ໃນວັນທີ 25 ມິຖຸນາ 2025 ນີ້, ຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ນຳໂດຍສະຫາຍພັນເອກ ຫົງທອງ ສີຊານົນ ຫົວໜ້າຫ້ອງການຊາວໜຸ່ມກອງທັບ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ພ້ອມດ້ວຍຄະນະ ໄດ້ມາຢ້ຽມຢາມ ແລະ ພົບປະແລກປ່ຽນຢູ່ກອງບັນຊາການທະຫານນະຄອນດານັງ ເນື່ອງໃນໂອກາດທີ່ເດີນທາງມາແລກປ່ຽນ ແລະ ທັດສະນະສຶກສາ ຢູ່ທີ່ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍການຕ້ອນຮັບຂອງສະຫາຍພັນເອກພິເສດ ວໍ ວັນຕວນ ຫົວໜ້າການເມືອງກອງບັນຊາການທະຫານນະຄອນດານັງ, ມີຄະນະນາຍທະຫານໜຸ່ມສອງກອງທັບ ລາວ-ຫວຽດນາມ, ຫວຽດນາມ-ລາວ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໂອກາດນີ້ ສະຫາຍພັນເອກພິເສດ ວໍ ວັນຕວນ ໄດ້ກ່າວສະແດງຄວາມຕ້ອນຮັບອັນອົບອຸ່ນຕໍ່ຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີການເຊື່ອມໂຍງແລກປ່ຽນຂໍ້ມູນຂ່າວສານ, ສາມັກຄີມິດຕະພາບກ້າວສູ່ອະນາຄົດ, ເພີ່ມທະວີແລກປ່ຽນປະສົບການເຊິ່ງກັນແລະກັນໃນຂົງເຂດວຽກງານຊາວໜຸ່ມ, ພິເສດການເຕົ້າໂຮມຄວາມສາມັກຄີໃນການສຶກສາກໍ່ສ້າງຊາວໜຸ່ມ, ໄວໜຸ່ມທາງດ້ານການເມືອງແນວຄິດ, ວຽກງານວິຊາສະເພາະ, ທັງເປັນການປະກອບສ່ວນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດໃນການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ກໍຄືສອງກອງທັບ ທີ່ເຄີຍມີມາແຕ່ດົນນານແລ້ວນັ້ນ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ໃນພິທີ ສະຫາຍພັນເອກ ຫົງທອງ ສີຊານົນ ຫົວໜ້າຫ້ອງການຊາວໜຸ່ມກອງທັບ ໄດ້ກ່າວວ່າ ການມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ແມ່ນປະຕິບັດຕາມອະນຸສັນຍາພົວພັນຮ່ວມມືລະຫວ່າງສອງກະຊວງປ້ອງກັນປະເທດລາວ-ຫວຽດນາມ ປະຈຳປີ 2025 ເພື່ອເປັນການເສີມຂະຫຍາຍມູນເຊື້ອຄວາມສາມັກຄີພິເສດ ແລະ ການພົວພັນຮ່ວມມືຮອບດ້ານລະຫວ່າງພັກລັດ, ກອງທັບ ແລະ ປະຊາຊົນສອງຊາດ, ເວົ້າລວມ, ເວົ້າສະເພາະແມ່ນການພົວພັນຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງນາຍທະຫານໜຸ່ມຂອງສອງກອງທັບລາວ-ຫວຽດນາມ ໃຫ້ນັບມື້ກວ້າງຂວາງ, ເລິກເຊິ່ງ, ໜັກແໜ້ນ ແລະ ເກີດດອກອອກຜົນດີຍິ່ງໆຂຶ້ນ. ແລະ ໃນວັນດຽວກັນນີ້, ຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ພ້ອມດ້ວຍຄະນະໄດ້ມາຢ້ຽມຢາມ ແລະ ພົບປະແລກປ່ຽນຢູ່ກອງພັນໃຫຍ່ທະຫານຮາບ 971 ເນື່ອງໃນໂອກາດທີ່ມາແລກປ່ຽນ ແລະ ທັດສະນະສຶກສາທີ່ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍການຕ້ອນຮັບຂອງສະຫາຍພັນເອກ ຫງວຽນ ແທງຈຸງ ຫົວໜ້າການເມືອງກອງພັນໃຫຍ່ທະຫານຮາບ 971, ມີຄະນະນາຍທະຫານໜຸ່ມສອງກອງທັບລາວ-ຫວຽດນາມ, ຫວຽດນາມ-ລາວ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ສະຫາຍພັນເອກ ຫງວຽນ ແທງຈຸງ ຫົວໜ້າການເມືອງກອງພັນໃຫຍ່ທະຫານຮາບ 971 ໄດ້ກ່າວສະແດງຄວາມຕ້ອນຮັບອັນອົບອຸ່ນຕໍ່ຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີການເຊື່ອມໂຍງແລກປ່ຽນຂໍ້ມູນຂ່າວສານ, ສາມັກຄີມິດຕະພາບກ້າວເຂົ້າສູ່ອະນາຄົດ, ເພີ່ມທະວີແລກປ່ຽນປະສົບການເຊິ່ງກັນແລະກັນໃນຂົງເຂດວຽກງານຊາວໜຸ່ມ, ພິເສດການເຕົ້າໂຮມຄວາມສາມັກຄີໃນການສຶກສາກໍ່ສ້າງຊາວໜຸ່ມ, ໄວໜຸ່ມທາງດ້ານການເມືອງແນວຄິດ, ວຽກງານວິຊາສະເພາະ, ທັງເປັນການປະກອບສ່ວນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດໃນການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ກໍຄືສອງກອງທັບທີ່ເຄີຍມີມາແຕ່ດົນນານແລ້ວນັ້ນ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ໂອກາດນີ້ ສະຫາຍພັນເອກ ຫົງທອງ ສີຊານົນ ຫົວໜ້າຫ້ອງການຊາວໜຸ່ມກອງທັບ ໄດ້ກ່າວວ່າ ການມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ແມ່ນປະຕິບັດຕາມອະນຸສັນຍາພົວພັນຮ່ວມມືລະຫວ່າງສອງກະຊວງປ້ອງກັນປະເທດລາວ-ຫວຽດນາມ ປະຈຳປີ 2025 ເພື່ອເປັນການເສີມຂະຫຍາຍມູນເຊື້ອຄວາມສາມັກຄີພິເສດ ແລະ ການພົວພັນຮ່ວມມືຮອບດ້ານລະຫວ່າງພັກລັດ, ກອງທັບ ແລະ ປະຊາຊົນສອງຊາດ, ເວົ້າລວມ, ເວົ້າສະເພາະແມ່ນການພົວພັນຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງນາຍທະຫານໜຸ່ມຂອງສອງກອງທັບລາວ-ຫວຽດນາມ ໃຫ້ນັບມື້ກວ້າງຂວາງ, ເລິກເຊິ່ງ, ໜັກແໜ້ນ ແລະ ເກີດດອກອອກຜົນດີຍິ່ງໆຂຶ້ນ. ໃນພິທີ ຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ແລະ ກອງທັບປະຊາຊົນຫວຽດນາມ ກໍໄດ້ຈັດງານແຂ່ງຂັນກິລາມິດຕະພາບ, ກິລາດຶງເຊືອກ ແລະ ບານສົ່ງຊາຍຍິງ. ການແຂ່ງຂັນໄດ້ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ເຕັມໄປດ້ວຍໄມຕີຈິດມິດຕະພາບ, ຄວາມສາມັກຄີແບບພິເສດ, ເປັນການເພີ່ມທະວີຄວາມຮັກແພງຂອງປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ແໜ້ນແຟ້ນຂຶ້ນເລື້ອຍໆ. ພັນເອກ ຫົງທອງ ສີຊານົນ ຫົວໜ້າຫ້ອງການຊາວໜຸ່ມກອງທັບ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ສຸດທີ່ມີຄວາມພາກພູມໃຈ ແລະ ເປັນກຽດຢ່າງສູງ ທີ່ໄດ້ຮັບການມອບໝາຍຈາກກະຊວງປ້ອງກັນປະເທດລາວ ໃຫ້ຄະນະນາຍທະຫານໜຸ່ມຂອງຂ້າພະເຈົ້າ ມາເຄື່ອນໄຫວຢ້ຽມຢາມ ພົບປະແລກປ່ຽນບົດຮຽນ ກັບຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມໃນຄັ້ງນີ້. ທັງໝົດນັ້ນກໍເພື່ອປະຕິບັດຕາມແຜນການ ແລະ ຂໍ້ຕົກລົງການຮ່ວມມືຂອງສອງກອງທັບລາວຫວຽດນາມ ປະຈຳປີ 2025 ກໍຖືວ່າມີຄວາມພາກພູມໃຈ ທີ່ໄດ້ມີສ່ວນປະກອບເຂົ້າໃນການປັບປຸງ ເສີມຂະຫຍາຍມູນເຊື້ອ ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຂອງຮອບດ້ານຂອງສອງພັກສອງລັດ ລາວຫວຽດນາມ ເວົ້າລວມ, ເວົ້າສະເພາະຂອງສອງຄະນະນາຍທະຫານໜຸ່ມ ໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ ເປັນເວລາໜຶ່ງຕອນຂອງວານນີ້ ກະມີຜົນສຳເລັດອັນຈົບງາມ ເພື່ອເພີ່ມພູນຄູນສ້າງສາຍພົວພັນມິດຕະພາບ ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ. ຕໍ່ໄປນີ້ ຄະນະນາຍທະຫານໜຸ່ມສອງກອງທັບຂອງເຮົາຈະເພີ່ມທະວີ ຮັດແໜ້ນຄວາມສາມັກຄີແໜ້ນແຟ້ນຂຶ້ນກວ່າເກົ່າ ເພື່ອເຮັດສຳເລັດໜ້າທີ່ການເມືອງຂອງນາຍທະຫານໜຸ່ມສອງປະເທດຂອງພວກເຮົາ. ກໍຂໍສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຢ່າງສູງນຳການນຳສອງພັກ, ສອງລັດ, ສອງກອງທັບ ລາວຫວຽດນາມ ທີ່ຍາມໃດກໍໄດ້ໃຫ້ການຊີ້ນຳ, ຍາມໃດກໍໄດ້ເປັນຫ່ວງເປັນໃຍຕໍ່ຄົນລຸ້ນໜຸ່ມ, ຕໍ່ຄະນະນາຍທະຫານໜຸ່ມ, ຕໍ່ສະມາຊິກຊາວໜຸ່ມ, ສ້າງໃຫ້ໂອກາດນາຍທະຫານໜຸ່ມ, ສະມາຊິກຊາວໜຸ່ມຂອງສອງປະເທດ, ໂດຍສະເພາະສະມາຊິກຊາວໜຸ່ມກອງທັບລາວຫວຽດນາມ ມີຄວາມສາມັກຄີແໜ້ນແຟ້ນຍິ່ງຂຶ້ນ. ຂໍອວຍພອນໃຫ້ການນຳພັກລັດ, ການນຳກອງທັບຂອງສອງປະເທດ ຈົ່ງມີສຸຂະພາບເຂັ້ມແຂງ ເພື່ອຊີ້ນຳນຳພາປະເທດຊາດ ແລະ ກອງທັບກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ.